ວົ້າຜິດເວົ້າພາດ. ອ້າວ ກາບທັກທາຍສະບາຍດີ ແລ້ວກໍສະຫວັດດີພີ່ໆນ້ອງໆ ພໍ່ໆແມ່ໆ ເບິດສູ່ຄູ່ສູ່ຄົນ ທັງຝັ່ງລາວ ຝັ່ງໄທ ຕ່າງປະເທດກໍດີ. ມື້ນີ້ກໍບໍ່ມີຫຍັງຫຼາຍທຸກຄົນເດີ ເຖິງເວລາດຳໄຮ່ດຳນາແລ້ວທຸກຄົນເອີຍ. ດຳແຕ່ດົນແລ້ວ ບໍ່ທັນໄດ້ລົງຄລິບທຸກຄົນເດີ. ຄືວ່າ ກໍຍ້ອນວ່າສະພາບອາກາດ ຝົນຕົກທຸກຄົນເດີ ຕົກແທ້ຕົກວ່າຊ່ວງນີ້ ແຕ່ນ້ຳບໍ່ຖ້ວມບ້ານຂ້ອຍທຸກຄົນເດີ ກໍເລີຍຊ້າລົງໜຶ່ງລົງຄລິບກັນທຸກຄົນເດີ. ກ່ອນອື່ນກະເຂົ້າຊົມແລ້ວກະຢ່າລືມຮັກແພງກັນຄືເກົ່າ ຢ່າຖິ້ມຢ່າປະຢ່າລະຢ່າໄລ່ທຸກຄົນເດີ. ຖ້າຜິດພາດປະການໃດຂໍໂທດຂໍອະໄພທຸກຄົນເດີ. ຫຼືວ່າເຫັນຊ່ອງແລ້ວກໍຕິດຕາມໃຫ້ເດີທຸກຄົນເດີ ຕິດຕາມແລ້ວຂໍຂອບບຸນຂອບຄຸນທຸກຄົນທີ່ເຂົ້າໃຫ້ກຳລັງໃຈ. ຕອນນີ້ກໍຝົນຕົກເດີທຸກຄົນເດີ ຖືຄັນຮົ່ມຄັນຍູ້ທຸກຄົນ ຂ້ອຍກໍໄດ້ປະມານນີ້. ບັນຍາກາດທຸກຄົນເດີ ກໍບໍ່ມີຫຍັງຫຼາຍດອກ ໄປດຳໄຮ່ດຳນາມື້ນີ້ ດຳແລ້ວເດີທຸກຄົນເດີ. ຝົນຕົກຢູ່ທຸກຄົນ ຕອນນີ້ຮະ ບັນຍາກາດກໍປະມານນີ້ແຫຼະທຸກຄົນເດີ. ບໍ່ວ່າຫຼາຍຫຍັງທຸກຄົນເດີ ຊິພາທຸກຄົນໄປຕັດພາບໄປຮອດໄຮ່ຮອດນາເດີທຸກຄົນເດີ. ອ້າວ ມາຮອດນາອີ່ພໍ່ທຸກຄົນ ອີ່ພໍ່ອີ່ແມ່ແລ້ວ ຖືວ່າດຳນາທຸກຄົນເອີຍ ປະມານນີ້ແຫຼະໄດ໋. ນີ້ກຳລັງໄຖທຸກຄົນ ກຳລັງຄາດວ່າງ່າຍຊະ ກໍປະມານນີ້ທຸກຄົນ ຄາດໄຮ່ຄາດນາກໍບໍ່ມີຫຍັງຫຼາຍໄດ໋. ບັນຍາກາດກໍປະມານນີ້ເດີທຸກຄົນເດີ ຄາດທຸກຄົນເດີ. ເປັນວິທີ ຈັກວິທີໃດທຸກຄົນ ຂ້ອຍກໍອະທິບາຍບໍ່ໄດ້ ເອົາພາບບັນຍາຍເອງດີກວ່າທຸກຄົນເດີ. ປາກໍຊິມີບໍ່ຈັ່ງໃດ ສົງໄສມີຢູ່ປານີ້ ແຕ່ເກົ່າປາຫຼາຍເດ້ທຸກຄົນເດ້ ແຕ່ເກົ່າໄດ໋. ອັນເດີ ຄາດແລ້ວກໍດຳ ປະມານນີ້ໄດ໋ນີ້ທຸກຄົນ. ເບິ່ງນີ້ກໍດຳທຸກຄົນເດີ ປະມານນີ້ໄດ໋ ດຳອັນນີ້ຮະ. ຮະ ມຶງເອນບໍ່? ເອນກໍໃສ່ນັ້ນຊະ ແລ້ວຈະມາຢາມ ແລ້ວຈະມາລຸ້ນ. ອັນນີ້ກໍໃຫຍ່ເຕີບທຸກຄົນ ໂປ້ ຍາວໂປ້ທຸກຄົນເອີຍ ຖືວ່າງ່າຍກະຊິແລ້ວຢູ່ບໍ່ຈັ່ງໃດ. ເອັນດຳທຸກຄົນເອີຍ ປະມານນີ້ໄດ໋. ກໍປະມານນີ້ທຸກຄົນ ການຫາດຳໄຮ່ດຳນາກໍບໍ່ໄດ້ມີຫຍັງຫຼາຍເດີທຸກຄົນເດີ ຖືວ່າມາຊ່ອຍທຸກຄົນເດີ ມາຊ່ອຍເພິ່ນ ມາຊ່ອຍອີ່ພໍ່ອີ່ແມ່ທຸກຄົນເດີ ປະມານນີ້. ແຕ່ຂ້ອຍແລ້ວບໍ່ໄດ້ມາຊ່ອຍໃດ ຂ້ອຍແລ້ວໄປດຳນາຂ້ອຍ ນາຂ້ອຍບໍ່ທັນແລ້ວທຸກຄົນເດີ ປະມານນັ້ນ. ປໍ ທຸກຄົນ ເຫັດອອກກາງນາທຸກຄົນນີ້ ປາ ອັນນີ້ກໍເປັນເຫັດໂປະໄກ່ນ້ອຍທຸກຄົນເອີຍ ທຸກຄົນກໍຊິຄືຊິຮູ້ຕາມເບິ່ງນີ້ ກິນແຊບດີທຸກຄົນເອີຍໄດ໋. ປາໂຕ ຕ້ອງງ່າຍເດີວ່າ ດຳນາແລ້ວຈັ່ງເອົາວ່າ. ດຳນາກໍຍັງມີເຫັດທຸກຄົນ ເບິດລະ ຄວາມໝານມື້ນີ້ໄດ໋. ກະທຸກຄົນເອີຍ ກໍປະມານນີ້ແຫຼະ ລຸກມາກໍປະມານນີ້ແຫຼະໄດ໋ ເດ້ ລຸກມາກໍປະໄວ້ນີ້ແຫຼະ ຂົນມາປູ້ໄກພຸ້ນລະທຸກຄົນເອີຍ ປະມານ 300 ແມັດ. ມາເບິ່ງການດຳນາກໍປະມານນີ້ທຸກຄົນເດີ ກໍຄືທຸກຄົນເຫັນແລ້ວລະ ການດຳໄຮ່ດຳນາກໍຫຼາຍຄົນຄືຊິຮູ້. ດຳທັງໄຖທຸກຄົນເອີຍ. ຖືວ່າຢາກລ້າໜຶ່ງ ສະເພາະຢູ່ບ້ານຂ້ອຍ ກໍຄືຂ້ອຍເວົ້າທຸກຄົນເອີຍ ບາງພື້ນທີ່ກໍແລ້ວແລ້ວ ແບບນາທາງບ້ານນະ ນາທາງໃກ້ບ້ານລະແລ້ວ ນາຢູ່ໄກແບບນີ້ລະ ອາດຈະນັ້ນແລ້ວ ເພາະວ່າມັນເຂີນນ້ຳທຸກຄົນເອີຍ. ເວົ້າເຂີນກໍບໍ່ເຂີນເດ້ທຸກຄົນເອີຍ ສອງສາມສີ່ຫ້າວັນຫຼັງຫັ້ນ ດຳບໍ່ໄດ້ ນ້ຳທັງເບິດ ລວດ ແຖວນີ້ຮະ ປະມານນີ້ໄດ໋. ດຳນາສາມັກຄີທຸກຄົນເອີຍ ກໍປະມານນີ້ແຫຼະໄດ໋. ທຸກຄົນ ປະມານນີ້ ຂ້ອຍຂຶ້ນຖຽງກ່ອນທຸກຄົນ ມີແຕ່ຕົ້ນງ່າຍໄປແລ້ວ ຊິໄດ້ກິນເຂົ້າກິນນ້ຳກັບຫຍັງກໍໄດ້ ປະມານນີ້ທຸກຄົນເອີຍ. ຕອນນີ້ກໍ 11 ໂມງແລ້ວທຸກຄົນເອີຍ ກຳລັງແຕ່ງໂຄ ແຕ່ງຢູ່ໂຄກິນ ປະມານນີ້ທຸກຄົນ ໜໍ່ໄມ້ ໜໍ່ມັນ ບັດນີ້ລະ ອັນນີ້ທຸກຄົນເອີຍ. ບັນຍາກາດກຳລັງສະໜໍ່ໄມ້ທຸກຄົນນະ ປະມານນີ້ນະ ກິນໜໍ່ໄມ້ທຸກຄົນເອີຍ ຊ່ວຍກິນໜໍ່ໄມ້ຕາງເຂົ້າທຸກຄົນ ປະມານນີ້ນະທຸກຄົນເດີ ຢູ່ບັນຍາກາດຖຽງນະທຸກຄົນເດີ. ແກງໜໍ່ໄມ້ທຸກຄົນ ແກງໜໍ່ໄມ້ໃສ່ປານິນໄດ້ມື້ນີ້ທຸກຄົນເດີ ປະມານນີ້ແລ້ວກໍ ເອົາມາ ເອົາມາກໍໄດ້ ແຕ່ວ່າເຮົາມີມະຂາມ ມີມະເລັດ ມີມະນາວຢູ່ໄດ້ ແຕ່ວ່າແປ້ງນົວເຮົານີ້ນະ ແປ້ງນົວເຮົານີ້ມັນບໍ່ມີ ນີ້ ໄປເອົາຕົວເອງເອົາມື ເຈົ້າກໍພໍໂອ້ ເຈົ້າເຂົາອັນ ກິນຂະໜົມກ່ອນ ຂະໜົມກ່ອນລະບາດ ເອົາລິ ແມ່ນ ກິນແລ້ວລະ ບັນຍາກາດຢູ່ຖຽງນາ ຖຽງນາທຸກຄົນນະ ຕອນນີ້ນະນີ້ ໂອ້ ແກງໜໍ່ໄມ້ທຸກຄົນເດີ ເປັນຕາແຊບແທ້ທຸກຄົນເດີ ກິນຢູ່ນາ ລໍຖ້າກິນເຂົ້າທຸກຄົນເດີ ບັນຍາກາດກໍວຸ່ນວາຍທຸກຄົນເດີ ຕອນນີ້ ພາບອາດຈະໂມນໜຶ່ງທຸກຄົນເດີ ມັນສະທ້ອນແສງທຸກຄົນເດີ ຍັງຖ້າກິນເຂົ້າທຸກຄົນເດີ ຖ້າແກງສຸກທຸກຄົນເດີ ມາໄຮ່ມານາກໍປະມານນີ້ເດ້ ມີປີ້ງໄກ່ທຸກຄົນເຫັນໄດ ປີ້ງໄກ່ແຊບໆ. ເດ້ ກຽມສຸກແລ້ວທຸກຄົນ ບາດນີ້ ສຸກແລ້ວ ຕັກແລ້ວນະ ບາດນີ້ໄດ້ທຸກຄົນເດີ ແຕ່ວ່າປີ້ງໄກ່ຍັງຍ່າງຢູ່ທຸກຄົນເດີ. ສີສັນຂອງແກງໜໍ່ໄມ້ກັບແກງໜໍ່ໄມ້ບ້ານໆ ທຸກຄົນເດີ ໂອ້ ໜ້າກິນທຸກຄົນເດີ. ເອົາໃສ່ໝໍ້ເອົາ ເອົາໃສ່ໝໍ້ເອົາ ແປ້ງນົວ ແປ້ງນົວ ແມ່ເຖົ້າເອງເອົາເບິດ ເຂົາອັນນີ້ນະ ເຂົ້າສອງຖ້ວຍເລີຍລະ ແບບມື້ນະ ແບບໄປມື້ໜ້າແປ້ງນົວ ເຂົາອັນໜຶ່ງບໍ່ ຜູ້ຫຼານບໍ່ ອ່ະ ມາທຸກຄົນ ມາ ມາ ບາດນີ້ ກິນໄດ້ບາດນີ້ ນີ້ ແກງໜໍ່ໄມ້ແຊບໆ ເດີທຸກຄົນເດີ ມາໄດ້ບາດນີ້ ກິນໄດ້ບາດນີ້ໄດ້ ມາໄດ້ບາດນີ້ໄດ້ ແກງຕົ້ນງ່າຍທຸກຄົນເດີ ປະມານນີ້ນະ ນີ້ລະ ເຮັດຄຳໃຫຍ່ເອົາທຸກຄົນ ຈາກເກືອກະຕື່ມເອົາລູກ ຂ້ອຍມາ ໂອ້ ຍັງຕື່ມໃສ່ທຸກຄົນເດີ. ແບບວ່າບ້ານໆ ມັນງ່າຍສະບາຍ ແບບແກງເລີຍ. ເຮົາບໍ່ໄດ້ມີປາແດກ ປາແດກກໍບໍ່ໄດ້ໃສ່. ຂອງກິນຄົນບ້ານເຮົາທຸກຄົນເອີຍ. ເອົາ ຂ້ອຍນັ່ງເບິ່ງ. ຈາກຝົນຕົກກໍບໍ່ມີຫຍັງຫຼາຍທຸກຄົນເອີຍ ພາກັນທຳເມນູ ຕຳສົ້ມຕຳ ຕຳກ໋ວຍຕຽວ ຕຳມັນຂະໜົມຈີນທຸກຄົນ. ໂອ້ຍ ເວົ້າລະ ເວົ້າຜິດເວົ້າພາດ ໂອ້ຍ. ອັນນີ້ທຸກຄົນເອີຍ ລໍຖ້າຝົນທຸກຄົນເອີຍ. ນັ່ງຖ້າກິນ ນັ່ງຖ້າກິນອັນຕຳຂະໜົມຈີນທຸກຄົນເດີ. ນັ່ງຟັງສຽງຝົນນີ້ລະ ພາບໝູ່ໜຶ່ງທຸກຄົນເອີຍ. ສອງຄົນທຸກຄົນ ເຊຟກໍໄດ້ ແຕ່ລະຄົນໃນທີມພາດຽວເຮັດເປັນເຊຟເບິດລະທຸກຄົນເອີຍ. ເອົາ ລໍຖ້າກິນທຸກຄົນເດີ. ປ້າ ຕຳໃສ່ກະຊາມ ທຸກຄົນ ເຕັມກະຊາມອາຍະບາດນີ້. ເອົາມາຈັດທຸກຄົນບາດນີ້. ເປັນຍາດເດ້ທຸກຄົນເດີ. ເອົາ ບາດນີ້ຈັດແລ້ວ ບາດນີ້ໄດ໋. ໂອ້ ບໍ່ທຳມະດາທຸກຄົນ ໂພດໆ. ເອີ ມາເຮັດເບິ່ງ ເອົາທາງນີ້ ເອີ ມາ ມາບາດນີ້ ລູກຫຼານ ມາບາດນີ້. ຈັດກັນໄປທຸກຄົນເດີ. ຊ້ຳເກີໝູທຸກຄົນເອີຍ. ປາໂຕ ເປັນຕາແຊບທຸກຄົນເດີ. ຈະເວົ້າໄປໃດກໍເວົ້າມາໂລດ ຈະເວົ້າວ່າ ໂອ້ຍ ແລ້ວທຸກຄົນປຸງອີກຕ່າງຫາກເດີທຸກຄົນເດີ. ໂອ້ ນັ້ນ ຄົນຫຼາຍ ສ່ຳນີ້ແຫຼະທຸກຄົນ ຊີວິດຂອງຄົນໄຮ່ຄົນສວນກະບໍ່ມີຫຍັງຫຼາຍນະ. ເອົາ ບາດນີ້ກະທຸກຄົນເອີຍ ບໍ່ມີຫຍັງຫຼາຍແລ້ວ ບາດນີ້ຂ້ອຍກໍຊິໄດ້ເຂົ້ານັ່ງກິນແລ້ວ ບາດນີ້ອົດບໍ່ໄດ້ແລ້ວ ຂ້ອຍອົດທົນທົນບໍ່ໄຫວແລ້ວ. ແຊບ ແຊບທຸກຄົນເອີຍ. ເອົາ ທຸກຄົນ ເອົາເຂົ້າກິນທຸກຄົນ. ຖືວ່າຫຼັງຈາກກິນເຂົ້າກິນນ້ຳແລ້ວກະ ຖືວ່າເປັນຄາວແລງທຸກຄົນເອີຍ ປະມານນີ້ ຄາບແລງທຸກຄົນເອີຍ. ການດຳໄຮ່ດຳນາສາມັກຄີກະປະມານນີ້ແຫຼະທຸກຄົນເອີຍ. ກະໄດ້ໄຮ່ໜຶ່ງແລ້ວທຸກຄົນເອີຍ ໄຮ່ທີສອງອັນນີ້ທຸກຄົນເອີຍ. ຖືປະມານນີ້ ດຽວນີ້ກະຖືວ່າຢູ່ເຂົ້າ 14 ນາລິກາ 15 16 17 ທຸກຄົນເອີຍ. ດຽວນີ້ 16 ທຸກຄົນເອີຍ ບໍ່ແມ່ນ 17 ຄືເປັນ 4 ໂມງທຸກຄົນເອີຍ ປະມານນີ້ ນີ້ທຸກຄົນເອີຍ ປະມານນີ້ແຫຼະທຸກຄົນເອີຍ. ກະບໍ່ມີຫຍັງຫຼາຍ ຝົນກະຕົກຢູ່ທຸກຄົນເອີຍ. ບໍ່ແມ່ນສາດແຮງ ແບບວ່າພໍດີໜາວ ວ່າງ່າຍຊະ ໜາວກໍຈຳເປັນເດ້ທຸກຄົນເອີຍ. ຫຼັງສູ່ໜ້າຟ້າສູ່ ຫຼັງສູ່ຟ້າທຸກຄົນເອີຍ ໜ້າສູ່ຂີ້ຕົມທຸກຄົນ ປະມານນີ້ແຫຼະໄດ໋ ຊີວິດຂອງຊາວໄຮ່ຊາວນາກໍໄດ້. ອາບແລງທຸກຄົນເອີຍ. ບັນຍາກາດເຢັນໆ ແລ້ວກໍໜາວໆ ທຸກຄົນເອີຍ. ອ້າວ ທຸກຄົນເອີຍ ຖືວ່າຄາບແລງກໍຂ້ອຍກໍມາຖ່າຍບັນຍາກາດໃຫ້ທຸກຄົນໄດ້ເຫັນກໍປະມານນີ້ທຸກຄົນ. ຂ້ອຍກໍຊິໄປດຳນາຂ້ອຍໄປທຸກຄົນເດີ ກໍບໍ່ໄດ້ຫຍັງຫຼາຍເດ້ທຸກຄົນນະ. ເຂົ້າຊົມແລ້ວກໍຢ່າລືມທຸກຄົນຮັກແພງກັນຄືເກົ່າ ຢ່າຖິ້ມຢ່າປະ ຢ່າລະຢ່າໄລ່ທຸກຄົນ. ຂໍຂອບຄຸນຂອບຄຸນທຸກຄົນທີ່ເຂົ້າຊົມໃຫ້ກຳລັງໃຈທຸກຄົນນະ ແລະຕິດຕາມເປັນກຳລັງໃຈ. ຂ້ອຍກໍບໍ່ມີຫຍັງ ຂໍກາບຂອບຄຸນເບິດສູ່ຜູ້ສູ່ຄົນ. ເຈີກັນຄລິບໜ້າທຸກຄົນ. ສຳລັບຄລິບນີ້ກໍຈົບສ່ຳນີ້ແຫຼະທຸກຄົນເອີຍ.